ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ. ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນປະຈຳວັນຈັນ ວັນທີ 29 ມິຖຸນາ 2026 ເຊິ່ງມີຂ່າວສຳຄັນຕ່າງໆມານຳສະເໜີຕໍ່ບັນດາທ່ານ. ຕໍ່ໄປເຊີນທ່ານຮັບຟັງລາຍລະອຽດ. ລາວເປັນເຈົ້າພາບເປີດກອງປະຊຸມລັດຖະມົນຕີອາຊຽນດ້ານວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳຄັ້ງທີ 22. ກອງປະຊຸມລັດຖະມົນຕີອາຊຽນດ້ານວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳຄັ້ງທີ 22 ໄດ້ຈັດຂຶ້ນໃນວັນທີ 26 ມິຖຸນາ 2026 ທີ່ນະຄອນຫຼວງວຽງຈັນ, ສາທາລະນະລັດປະຊາທິປະໄຕປະຊາຊົນລາວ, ໂດຍມີທ່ານ ທົງສະລິດ ມັງໜໍ່ເມກ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງສຶກສາທິການ ແລະ ກິລາ ເປັນປະທານໃນພິທີເປີດ ແລະ ມີທ່ານ ເກົາ ຄິມຮອນ ເລຂາທິການອາຊຽນ, ມີບັນດາທ່ານຮອງນາຍົກລັດຖະມົນຕີ, ລັດຖະມົນຕີ, ຮອງລັດຖະມົນຕີປະເທດສະມາຊິກອາຊຽນ ພ້ອມດ້ວຍຄະນະຜູ້ແທນຈາກປະເທດສະມາຊິກອາຊຽນເຂົ້າຮ່ວມ. ໃນກອງປະຊຸມ, ທ່ານ ທົງສະລິດ ມັງໜໍ່ເມກ ໄດ້ສະແດງຄວາມຍິນດີຕ້ອນຮັບບັນດາຄະນະຜູ້ແທນຈາກປະເທດສະມາຊິກອາຊຽນ, ສຳນັກເລຂາທິການອາຊຽນ ແລະ ຄູ່ຮ່ວມພັດທະນາທີ່ເຂົ້າຮ່ວມກອງປະຊຸມ, ພ້ອມທັງກ່າວວ່າ ນີ້ແມ່ນຄັ້ງທີສອງ ທີ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຮັບກຽດເປັນເຈົ້າພາບຈັດກອງປະຊຸມລະດັບສຳຄັນດັ່ງກ່າວ. ທ່ານຍັງໄດ້ຍົກໃຫ້ເຫັນສາມບຸລິມະສິດຫຼັກທີ່ອາຊຽນຄວນໃຫ້ຄວາມສຳຄັນໃນໄລຍະຕໍ່ໜ້າ. ໜຶ່ງ, ຕ້ອງຍົກລະດັບຄວາມເຂັ້ມແຂງຂອງພາກພື້ນ ດ້ວຍການນຳໃຊ້ວິທະຍາສາດ ແລະ ເຕັກໂນໂລຊີ ເພື່ອຮັບມືກັບການປ່ຽນແປງຂອງສະພາບດິນຟ້າອາກາດ, ການຄຸ້ມຄອງໄພພິບັດ, ຄວາມໝັ້ນຄົງທາງດ້ານສະບຽງອາຫານ, ພະລັງງານ ແລະ ການກຽມຄວາມພ້ອມດ້ານສາທາລະນະສຸກ. ສອງ, ຕ້ອງສົ່ງເສີມຄວາມຍືນຍົງຜ່ານການພັດທະນາເຕັກໂນໂລຊີສີຂຽວ, ນະວັດຕະກຳດ້ານສິ່ງແວດລ້ອມ ແລະ ການນຳໃຊ້ຊັບພະຍາກອນທຳມະຊາດຢ່າງມີຄວາມຮັບຜິດຊອບ ເພື່ອສະໜັບສະໜູນວິໄສທັດປະຊາຄົມອາຊຽນ 2045 ແລະ ສາມ, ຕ້ອງເພີ່ມຂີດຄວາມສາມາດໃນການແຂ່ງຂັນ ໂດຍການສົ່ງເສີມການປ່ຽນຜ່ານໄປສູ່ດິຈິຕອນ, ສະໜັບສະໜູນລະບົບນິເວດນະວັດຕະກຳ ແລະ ກະກຽມກຳລັງຄົນໃຫ້ມີທັກສະທີ່ສອດຄ່ອງກັບເສດຖະກິດແຫ່ງອະນາຄົດ. ຜົນການປຶກສາຫາລືຈາກກອງປະຊຸມຄາດວ່າຈະຊ່ວຍຍົກລະດັບຄວາມຮ່ວມມືຂອງອາຊຽນ ແລະ ສົ່ງເສີມການດຳເນີນແຜນປະຕິບັດງານ 2026 ຫາ 2035 ໃຫ້ບັນລຸເປົ້າໝາຍ ເພື່ອສ້າງປະຊາຄົມອາຊຽນທີ່ມີນະວັດຕະກຳເຂັ້ມແຂງ, ຍືນຍົງ ແລະ ມີຄວາມສາມາດແຂ່ງຂັນໃນລະດັບພາກພື້ນ ແລະ ລະດັບໂລກ. ໂຮມຊຸມນຸມສະຫຼອງວັນສາກົນຕ້ານຢາເສບຕິດຄົບຮອບ 39 ປີ. ພິທີໂຮມຊຸມນຸມຫົວຂໍ້ ຊາວໜຸ່ມຍຸກໃໝ່ຫ່າງໄກຢາເສບຕິດ ເນື່ອງໃນໂອກາດສະເຫຼີມສະຫຼອງວັນສາກົນຕ້ານຢາເສບຕິດຄົບຮອບ 39 ປີ, ວັນທີ 26 ມິຖຸນາ 1987 ຫາວັນທີ 26 ມິຖຸນາ 2026 ຈັດຂຶ້ນໃນວັນທີ 26 ມິຖຸນາ 2026 ຢູ່ທີ່ສູນການຄ້າລາວໄອເຕັກ ໂດຍມີທ່ານພົນເອກ ຄຳລ້ຽງ ອຸທະໄກສອນ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນປະເທດ, ປະທານຄະນະກຳມະການແກ້ໄຂບັນຫາຢາເສບຕິດລະດັບຊາດ, ທ່ານພົນໂທ ວັນທອງ ກອງມະນີ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ພ້ອມດ້ວຍບັນດາຮອງລັດຖະມົນຕີ, ອົງການທຽບເທົ່າ, ອົງການຈັດຕັ້ງມະຫາຊົນ, ການນຳພັກລັດ, ອົງການຈັດຕັ້ງທີ່ກ່ຽວຂ້ອງ, ພາກເອກະຊົນ, ບັນດາທູດຕານຸທູດ, ອົງການຈັດຕັ້ງສາກົນປະຈຳລາວ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ທ່ານພົນເອກ ຄຳລ້ຽງ ອຸທະໄກສອນ ໄດ້ກ່າວວ່າ, ບັນຫາຢາເສບຕິດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ແຜ່ລະບາດເປັນວົງກວ້າງ ນັບແຕ່ຕົວເມືອງຫາຊົນນະບົດ, ລວມທັງເຂດຫ່າງໄກສອກຫຼີກ, ເປັນສາເຫດຕົ້ນຕໍທີ່ພາໃຫ້ເກີດບັນຫາປາກົດການຫຍໍ້ທໍ້ ແລະ ອາຊະຍາກຳປະເພດຕ່າງໆ. ຈຳນວນຄະດີຢາເສບຕິດ, ຜູ້ຖືຫາ, ຜູ້ເສບຕິດ ແລະ ຈຳນວນຢາເສບຕິດ ຕ່ລະປະເພດ ນັບມື້ເພີ່ມຂຶ້ນຢ່າງໜ້າເປັນຫ່ວງໃນແຕ່ລະປີ, ເລ່ຫຼ່ຽມກົນອຸບາຍໃນການເຄື່ອນໄຫວລັກລອບຂົນສົ່ງ, ຄ້າຂາຍ ມີລັກສະນະເລິກແລບນຽນ ດ້ວຍຫຼາຍຮູບແບບ, ວິທີການທີ່ສະຫຼັບຊັບຊ້ອນ, ມີການຈັດຕັ້ງເຄື່ອນໄຫວເປັນກຸ່ມເຄືອຂ່າຍແໜ້ນໜາ, ມີການເຊື່ອມໂຍງກັບຢູ່ທັງພາຍໃນ ແລະ ຕ່າງປະເທດ, ນຳໃຊ້ພາຫະນະ, ວັດຖຸອຸປະກອນທີ່ທັນສະໄໝ ແລະ ອາວຸດ ກຽມພ້ອມຕອບໂຕ້ກັບເຈົ້າໜ້າທີ່. ໃນຊຸມປີຜ່ານມາ, ພັກ ແລະ ລັດຖະບານກຳລັງປ້ອງກັນຄວາມສະຫງົບ ກໍຄືອົງການປົກຄອງທ້ອງຖິ່ນ ໄດ້ຖືເອົາການແກ້ໄຂບັນຫາຢາເສບຕິດເປັນວຽກບຸລິມະສິດທີ່ສຳຄັນຈຳເປັນ, ຮີບດ່ວນ ແລະ ຊີ້ນຳນຳພາການແກ້ໄຂບັນຫາຢາເສບຕິດຢ່າງຈົດຈ່ອເອົາຈິງເອົາຈັງ, ໂດຍສົມທົບຫຼາຍມາດຕະການເພື່ອແກ້ໄຂ ເຊັ່ນ ໄດ້ສ້າງວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດປີ 2021 ຫາ 2025, ມີກົດໝາຍ ແລະ ຈັດຕັ້ງປະຕິບັດກົດໝາຍວ່າດ້ວຍຢາເສບຕິດ ແຕ່ຂັ້ນສູນກາງຮອດຂັ້ນທ້ອງຖິ່ນ, ໂດຍກະຊວງປ້ອງກັນຄວາມສະຫງົບ, ຄະນະກຳມະການແກ້ໄຂບັນຫາຢາເສບຕິດລະດັບຊາດເປັນໃຈກາງ. ພາຍຫຼັງສະຫຼຸບການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດ ໃນມະຕິກອງປະຊຸມສະພາແຫ່ງຊາດ ໄດ້ຮັບຮອງເອົາຜົນການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດໃນໄລຍະປີ 2021 ຫາ 2025. ວຽກງານແກ້ໄຂບັນຫາຢາເສບຕິດມີຄວາມຈຳເປັນຕ້ອງໄດ້ສືບຕໍ່ເປັນແຜນງານແຫ່ງຊາດ, ພ້ອມທັງສືບຕໍ່ປັບປຸງກົດໝາຍ, ນິຕິກຳລຸ່ມກົດໝາຍຈຳນວນໜຶ່ງ ເພື່ອຮັບປະກັນໃຫ້ວຽກງານແກ້ໄຂບັນຫາຢາເສບຕິດແຕ່ປີ 2026 ຫາ 2030 ໃຫ້ມີຜົນສຳເລັດ. ເຖິງວ່າໄລຍະຜ່ານມາ, ການຈັດຕັ້ງປະຕິບັດວຽກງານຄວບຄຸມ, ສະກັດກັ້ນ ແລະ ຕ້ານຢາເສບຕິດ ມີຜົນສຳເລັດຫຼາຍດ້ານທີ່ເປັນພື້ນຖານ, ແຕ່ຍັງມີຫຼາຍບັນຫາທີ່ຄົງຄ້າງ ຄື ຄະນະພັກ, ຄະນະນຳກະຊວງ, ອົງການຂັ້ນສູນກາງ, ອົງການປົກຄອງທ້ອງຖິ່ນຈຳນວນໜຶ່ງ ຍັງບໍ່ທັນຍົກສູງໃນການນຳພາຊີ້ນຳວຽກງານແກ້ໄຂບັນຫາຢາເສບຕິດ, ຈຶ່ງຮຽກຮ້ອງໃຫ້ອົງການຈັດຕັ້ງພັກລັດຖະບານ, ອົງການຈັດຕັ້ງສາກົນທີ່ກ່ຽວຂ້ອງ ກໍຄືປະຊາຊົນລາວບັນດາເຜົ່າ ຮ່ວມແຮງຮ່ວມໃຈກັນຄວບຄຸມ, ສະກັດກັ້ນ ແລະ ຕ້ານຢາເສບຕິດ ເປັນຄວາມຮັບຜິດຊອບທົ່ວປວງຊົນ, ໂດຍຖືເອົາວຽກງານຄວບຄຸມ, ສະກັດກັ້ນ ແລະ ຕ້ານເປັນພັນທະ, ເປັນໜ້າທີ່ຂອງທຸກພາກສ່ວນ, ນັບແຕ່ສູນກາງຮອດທ້ອງຖິ່ນ, ພ້ອມທັງກຳນົດເອົາວຽກງານດັ່ງກ່າວເປັນວຽກຈຳເປັນໜຶ່ງ ທີ່ຕິດພັນກັບວຽກງານກໍ່ສ້າງຮາກຖານການເມືອງ ແລະ ແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດ, ເພີ່ມທະວີຄວາມເອົາໃຈໃສ່ຕໍ່ວຽກງານໂຄສະນາ, ສຶກສາອົບຮົມ, ສ້າງຄວາມຮັບຮູ້ໃນທົ່ວສັງຄົມໃຫ້ກວ້າງຂວາງດ້ວຍຫຼາຍຮູບການ, ເພື່ອປູກຈິດສຳນຶກໃຫ້ປະຊາຊົນລາວທຸກຄົນ, ໂດຍສະເພາະແມ່ຍິງ, ຊາວໜຸ່ມ, ເຍົາວະຊົນ ເຫັນໄດ້ພິດໄພ ຜົນຮ້າຍຂອງຢາເສບຕິດ, ຮັບຮູ້ ແລະ ເຂົ້າໃຈລະບຽບກົດໝາຍທີ່ພົວພັນກັບຢາເສບຕິດ, ປຸກລະດົມຂົນຂວາຍໃຫ້ເຂົາເຈົ້າຕື່ນຕົວ, ສະໝັກໃຈ ແລະ ມີສ່ວນຮ່ວມໃນວຽກງານຄວບຄຸມ, ສະກັດກັ້ນ ແລະ ແກ້ໄຂບັນຫາຢາເສບຕິດຢ່າງຫ້າວຫັນ ແລະ ຕໍ່ເນື່ອງ. ປັບປຸງພື້ນຖານໂຄງລ່າງເພື່ອຟື້ນຟູຕໍ່ຜູ້ຖືກເຄາະຮ້າຍ, ວຽກງານບຳບັດ, ປິ່ນປົວ, ຟື້ນຟູສຸຂະພາບ ແລະ ຝຶກວິຊາຊີບ ເພື່ອໃຫ້ເຂົາເຈົ້າສືບຕໍ່ສ້າງປັບປຸງກົດໝາຍ ແລະ ນິຕິກຳລຸ່ມກົດໝາຍ, ລວມທັງການສ້າງຄວາມເຂັ້ມແຂງໃນວຽກງານຄວບຄຸມ, ສະກັດກັ້ນ ແລະ ຕ້ານຢາເສບຕິດ ໃຫ້ບຸກຄະລາກອນທີ່ເຮັດວຽກງານດັ່ງກ່າວ ແຕ່ສູນກາງລົງຮອດທ້ອງຖິ່ນ. ໃນພິທີຄັ້ງນີ້ ຜູ້ເຂົ້າຮ່ວມຍັງໄດ້ຮັບຊົມສາລະຄະດີວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດ, ຊົມຮູບພາບວາງສະແດງຜົນງານການແກ້ໄຂບັນດາລາຍຢາເສບຕິດໃນໄລຍະຜ່ານມາ ແລະ ກິດຈະກຳຖາມຕອບ ແລກປ່ຽນຄວາມຮູ້ກ່ຽວກັບຜົນຮ້າຍ, ຄວາມອັນຕະລາຍ, ວິທີປ້ອງກັນ, ສະກັດກັ້ນບັນຫາຢາເສບຕິດ ເພື່ອໃຫ້ຜູ້ເຂົ້າຮ່ວມ, ເວົ້າສະເພາະຊາວໜຸ່ມ, ແມ່ຍິງທີ່ຕາງໜ້າຈາກບັນດາກະຊວງ, ອົງການ ນຳໄປຈັດຕັ້ງຜັນຂະຫຍາຍ ແລະ ພ້ອມກັນມີສ່ວນຮ່ວມໃນການສຸມໃສ່ແກ້ໄຂບັນຫາຢາເສບຕິດໃຫ້ໝົດໄປຈາກສັງຄົມລາວ. ອິນໂດເນເຊຍ-ລາວ ເສີມສ້າງການຮ່ວມມືທາງດ້ານກາເຟແບບຍືນຍົງ. ສະຖານທູດອິນໂດເນເຊຍ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຮ່ວມມືກັບຫ້ອງວ່າການປົກຄອງແຂວງຫົວພັນ ແລະ ສະພາການຄ້າອຸດສາຫະກຳແຂວງຫົວພັນ ຮ່ວມກັນຈັດໂຄງການການຮ່ວມມືດ້ານກະສິກຳອິນໂດເນເຊຍ-ລາວ ເພື່ອຍົກລະດັບກາເຟຂຶ້ນໃນລະຫວ່າງວັນທີ 22 ຫາວັນທີ 24 ມິຖຸນາ 2026. ໂຄງການນີ້ແມ່ນສ່ວນໜຶ່ງຂອງຄວາມພະຍາຍາມດ້ານການທູດເສດຖະກິດຂອງອິນໂດເນເຊຍ ທີ່ແນໃສ່ຮັດແໜ້ນການຮ່ວມມືສອງຝ່າຍໃນຂະແໜງກະສິກຳ, ເພີ່ມທະວີຂີດຄວາມສາມາດໃຫ້ແກ່ຊາວກະສິກອນ ແລະ ຜູ້ປະກອບການກາເຟໃນແຂວງຫົວພັນ ແລະ ສົ່ງເສີມການພັດທະນາຕ່ອງໂສ້ມູນຄ່າກາເຟແບບຍືນຍົງ ຜ່ານການນຳໃຊ້ແນວທາງການປະຕິບັດດ້ານກະສິກຳທີ່ດີ, ເຕັກໂນໂລຊີດິຈິຕອນ, ຂອບການເຮັດວຽກຂອງສະຖາບັນທີ່ເຂັ້ມແຂງຂຶ້ນ ແລະ ການເຂົ້າເຖິງຕະຫຼາດສາກົນທີ່ດີກວ່າເກົ່າ. ໂຄງການດັ່ງກ່າວໄດ້ເຕົ້າໂຮມເອົາຜູ້ເຂົ້າຮ່ວມຫຼາຍກວ່າ 70 ທ່ານ, ລວມທັງຜູ້ຕາງໜ້າຈາກພາກສ່ວນລັດຖະບານ, ສະມາຄົມກາເຟ, ສະຖາບັນຄົ້ນຄວ້າ, ສະຫະກອນ, ຜູ້ປະກອບການກາເຟ, ກຸ່ມຊາວກະສິກອນ, ຜູ້ສະໜອງເຕັກໂນໂລຊີການກະເສດຈາກທັງອິນໂດເນເຊຍ ແລະ ລາວ. ທ່ານອຸປະທູດແຫ່ງອິນໂດເນເຊຍໄດ້ກ່າວວ່າ, ອິນໂດເນເຊຍ-ລາວ ຮັດແໜ້ນການຮ່ວມມືໃນຂະແໜງກະສິກຳທີ່ມີມູນຄ່າເພີ່ມ, ໂດຍສະເພາະແມ່ນກາເຟອິນໂດເນເຊຍ ບໍ່ພຽງແຕ່ເປັນຄູ່ຮ່ວມທາງດ້ານການຄ້າເທົ່ານັ້ນ, ແຕ່ຍັງເປັນຄູ່ຮ່ວມພັດທະນາທີ່ພ້ອມຈະແບ່ງປັນປະສົບການ ແລະ ແນວທາງການປະຕິບັດທີ່ດີທີ່ສຸດໃນການສ້າງອຸດສາຫະກຳກາເຟທີ່ຍືນຍົງ, ທົ່ວເຖິງ ແລະ ມຸ່ງເນັ້ນຕະຫຼາດ. ຜ່ານໂຄງການນີ້, ພວກເຮົາຫວັງວ່າຈະຊຸກຍູ້ການຮ່ວມມືໃນໄລຍະຍາວ ທີ່ຈະນຳເອົາໄປເປັນຜົນປະໂຫຍດທີ່ເປັນຮູບປະທຳມາສູ່ຊາວກະສິກອນ, ສະຫະກອນ ແລະ ຜູ້ປະກອບການກາເຟໃນແຂວງຫົວພັນຕື່ມ. ໃນສະຖານະທີ່ເປັນໜຶ່ງໃນເຂດຜະລິດກາເຟອາຣາບິກາ ເທິງເຂດພູດອຍຂອງລາວ, ມີສັກກະຍະພາບສູງໃນການຜະລິດກາເຟພິເສດທີ່ມີເອກະລັກສະເພາະດ້ານລົດຊາດ. ເຖິງຢ່າງໃດກໍຕາມ, ການພັດທະນາຂະແໜງການນີ້ຍັງຕ້ອງການການເພີ່ມທະວີຂີດຄວາມສາມາດໃນການປູກ ແລະ ຈັດການຫຼັງການເກັບກ່ຽວ, ໃນການນຳໃຊ້ລະບົບການກວດສອບຍ້ອນກັບມາໃຊ້ ແລະ ການຂະຫຍາຍການເຂົ້າເຖິງຕະຫຼາດທີ່ມີມູນຄ່າສູງ. ໂຄງການນີ້ໄດ້ຖືກອອກແບບມາເພື່ອຕອບສະໜອງຄວາມຕ້ອງການເຫຼົ່ານີ້ ຜ່ານແນວທາງການແກ້ໄຂທີ່ຮອບດ້ານ ທີ່ກວມເອົາຕ່ອງໂສ້ຄຸນນະພາບຂອງກາເຟ. ຕະຫຼອດໄລຍະເວລາ 3 ວັນ, ຜູ້ເຂົ້າຮ່ວມໄດ້ຮັບການຝຶກອົບຮົມ ແລະ ແລກປ່ຽນຄວາມຮູ້ກ່ຽວກັບດ້ານຕ່າງໆ ກ່ຽວກັບຕ່ອງໂສ້ມູນຄ່າຂອງກາເຟ, ລວມເຖິງແນວທາງການປະຕິບັດດ້ານກະສິກຳທີ່ດີ, ການຄຸ້ມຄອງການເກັບກ່ຽວ, ການປຸງແຕ່ງ ແລະ ການໝັກກາເຟ, ການຄວບຄຸມຄຸນນະພາບ, ລະບົບສະຫະກອນ, ການກວດສອບລະບົບແບບດິຈິຕອນ, ຄວາມຕ້ອງການຂອງຕະຫຼາດ ແລະ ຍຸດທະສາດການສ້າງມູນຄ່າເພີ່ມ ຜ່ານການຫຸ້ມຫໍ່, ການສ້າງແບຣນ ແລະ ການເລົ່າເລື່ອງລາວ. ນອກຈາກການຮຽນການສອນໃນຫ້ອງແລ້ວ, ຜູ້ເຂົ້າຮ່ວມຍັງໄດ້ລົງຢ້ຽມຢາມພາກສະໜາມຢູ່ສວນກາເຟ, ໂຮງງານປຸງແຕ່ງຫຼັງການເກັບກ່ຽວ ແລະ ຈຸດເກັບຊື້ກາເຟ ເພື່ອຖອດຖອນປະສົບການຕົວຈິງກ່ຽວກັບແນວທາງການປູກຝັງ, ວິທີການປຸງແຕ່ງ, ຂັ້ນຕອນການຄວບຄຸມຄຸນນະພາບ ແລະ ການຈຳລອງມຸມມອງຂອງຜູ້ຊື້ພາຍໃນລະບົບຕ່ອງໂສ້ການສະໜອງກາເຟສາກົນ. ໂຄງການນີ້ຍັງເປັນເວທີໃນການຊອກຫາຊ່ອງທາງການຮ່ວມມືທີ່ເປັນທ່າແຮງລະຫວ່າງພາກທຸລະກິດອິນໂດເນເຊຍ-ລາວ ໃນດ້ານການຄ້າ, ການລົງທຶນ, ການພັດທະນາຂີດຄວາມສາມາດ ແລະ ການນຳໃຊ້ເຕັກໂນໂລຊີດິຈິຕອນ ເພື່ອສະໜັບສະໜູນລະບົບຕ່ອງໂສ້ກາເຟໃຫ້ມີຄວາມໂປ່ງໃສ, ຍືນຍົງ ແລະ ມີຄວາມສາມາດໃນການແຂ່ງຂັນຫຼາຍຂຶ້ນ. ຜ່ານການພົບປະໂດຍກົງລະຫວ່າງພາກທຸລະກິດ, ສະມາຄົມ ແລະ ຜູ້ຕາງໜ້າລັດຖະບານຈາກທັງສອງປະເທດ, ຂໍ້ລິເລີ່ມນີ້ຄາດວ່າຈະສ້າງໂອກາດການເປັນຄູ່ຮ່ວມທີ່ເປັນຮູບປະທຳ ແລະ ຜົນປະໂຫຍດທາງດ້ານເສດຖະກິດຮ່ວມກັນ. ຄະນະຜູ້ແທນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເຂົ້າຮ່ວມວາງພວງມາລາ ແລະ ເຄົາລົບພະສົບ ສົມເດັດພະເຈົ້າລູກເທີ ເຈົ້າຟ້າພັດສະລະກິດຕິຍາພາ. ໃນວັນທີ 27 ມິຖຸນາ 2026 ທີ່ບາງກອກ ປະເທດໄທ, ໂດຍໄດ້ຮັບການມອບໝາຍຈາກພະນະທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ພະນະທ່ານ ທອງສະຫວັນ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ ພ້ອມດ້ວຍພັນລະຍາ ແລະ ຄະນະ ໄດ້ຕາງໜ້າລັດຖະບານ ແລະ ປະຊາຊົນລາວ ເດີນທາງໄປເຂົ້າຮ່ວມພິທີວາງພວງມາລາ ແລະ ເຄົາລົບພະສົບສົມເດັດພະເຈົ້າລູກເທີ ເຈົ້າຟ້າພັດສະລະກິດຕິຍາພາ ນະເຮທິລາເທບພະຍະວະດີ ກົມມະຫຼວງລາຊະສາລິນີສິລິພັດ ມະຫາວັດສະລະສາລະທິດາ ແຫ່ງລາຊະອານາຈັກໄທ ທີ່ໄດ້ສິ້ນພະຊົນໃນວັນທີ 11 ມິຖຸນາ 2026 ລວມອາຍຸໄດ້ 47 ພັນສາ. ສົມເດັດພະເຈົ້າລູກເທີ ເຈົ້າຟ້າພັດສະລະກິດຕິຍາພາ ເປັນຜູ້ທີ່ມີຈິດໃຈສູງສົ່ງ, ເມດຕາກະລຸນາ ແລະ ມີພະປີຊາສາມາດສູງ. ຕະຫຼອດຊີວິດຂອງພະອົງ ໄດ້ອຸທິດເຫື່ອແຮງສະຕິປັນຍາຢ່າງບໍ່ຮູ້ອິດເມື່ອຍ ເພື່ອຄຸນປະໂຫຍດຂອງສ່ວນລວມ, ການພັດທະນາຄຸນນະພາບຊີວິດຂອງປະຊາຊົນ, ການສົ່ງເສີມຄວາມຍຸຕິທຳໃນສັງຄົມ ແລະ ວຽກງານການຕ່າງປະເທດ, ພ້ອມທັງມີບົດບາດສຳຄັນໃນການຮັດແໜ້ນສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມລະຫວ່າງປະຊາຊົນສອງຊາດ ລາວ-ໄທ ໃຫ້ມີຄວາມແໜ້ນແຟ້ນຍິ່ງຂຶ້ນ. ການສິ້ນພະຊົນຂອງສົມເດັດພະເຈົ້າລູກເທີ ເຈົ້າຟ້າພັດສະລະກິດຕິຍາພາ ບໍ່ພຽງແຕ່ເປັນການສູນເສຍອັນຍິ່ງໃຫຍ່ ແລະ ນຳເອົາຄວາມໂສກເສົ້າສຸດອາໄລຢ່າງສຸດຊຶ້ງມາສູ່ພະບາດສົມເດັດພະບໍລົມວົງສານຸວົງ ແລະ ປວງຊົນຊາວໄທທັງຊາດເທົ່ານັ້ນ, ແຕ່ຍັງເປັນການສູນເສຍຍາດມິດທີ່ໃກ້ຊິດຂອງປະຊາຊົນລາວນຳອີກ. ການເຂົ້າຮ່ວມໃນພິທີວາງພວງມາລາ ແລະ ເຄົາລົບພະສົບສົມເດັດພະເຈົ້າລູກເທີ ເຈົ້າຟ້າພັດສະລະກິດຕິຍາພາໃນຄັ້ງນີ້ ເປັນການນຳເອົາຄວາມໄວ້ອາໄລຢ່າງສຸດຊຶ້ງຈາກລັດຖະບານ ແລະ ປະຊາຊົນລາວ ມາຍັງພະບໍລົມວົງສານຸວົງທຸກພະອົງ, ລັດຖະບານ ແລະ ປະຊາຊົນໄທ ແລະ ທັງເປັນການລະນຶກເຖິງຄຸນງາມຄວາມດີອັນທີ່ພະອົງໄດ້ເສຍສະຫຼະ ແລະ ອຸທິດຕົນເອງເພື່ອຜົນປະໂຫຍດສ່ວນລວມ ກໍຄືການພັດທະນາສາຍພົວພັນອັນດີງາມລະຫວ່າງສອງປະເທດລາວ-ໄທ ໃຫ້ຂະຫຍາຍຕົວໃນຕະຫຼອດຊີວິດຂອງພະອົງທີ່ຜ່ານມາ. ໃນໂອກາດເຂົ້າຮ່ວມພິທີດັ່ງກ່າວ, ພະນະທ່ານ ທອງສະຫວັນ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຍັງໄດ້ພົບປະກັບພະນະທ່ານ ສີຫະສັກ ພວງເກດແກ້ວ ຮອງນາຍົກລັດຖະມົນຕີ, ລັດຖະມົນຕີວ່າການກະຊວງການຕ່າງປະເທດໄທຕື່ມອີກ. ນະຄອນຫຼວງວຽງຈັນ ຕາແສງເກືອລໍ ແລກປ່ຽນບົດຮຽນວຽກງານການສ້າງຕັ້ງຕາແສງ. ຄະນະຜູ້ແທນຂັ້ນສູງນະຄອນຫຼວງວຽງຈັນ ນຳໂດຍສະຫາຍປະລິນຍາເອກ ອາດສະພັງທອງ ສີພັນດອນ ກຳມະການສູນກາງພັກ, ເລຂາຄະນະພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ ເຄື່ອນໄຫວຢ້ຽມຢາມ ແລະ ເຮັດວຽກກັບສະພາປະຊາຊົນ ແລະ ຄະນະກຳມະການປະຊາຊົນຕາແສງເກືອລໍ ແຂວງເງາະອານ ສາທາລະນະລັດສັງຄົມນິຍົມຫວຽດນາມ ໃນວັນທີ 26 ມິຖຸນາ 2026 ທີ່ຜ່ານມາ. ໃນໂອກາດເຄື່ອນໄຫວຢ້ຽມຢາມ ແລະ ເຮັດວຽກ ໃນວັນທີ 24 ຫາວັນທີ 27 ມິຖຸນາ 2026 ໂດຍການຕ້ອນຮັບຂອງສະຫາຍ ໂງ ດຶກກຽນ ກຳມະການພັກແຂວງເງາະອານ, ເລຂາໜ່ວຍພັກຕາແສງ, ປະທານສະພາປະຊາຊົນຕາແສງເກືອລໍ ພ້ອມຄະນະ. ໃນການພົບປະໃນຄັ້ງນີ້, ສອງຝ່າຍໄດ້ແລກປ່ຽນ ແລະ ຖອດຖອນບົດຮຽນກ່ຽວກັບວຽກງານການສ້າງຕັ້ງຕາແສງ, ໂດຍສະເພາະຝ່າຍຫວຽດນາມ ຜູ້ທີ່ປະສົບຜົນສຳເລັດມາກ່ອນ ໄດ້ນຳສະເໜີບົດຮຽນໃນການສ້າງຕັ້ງຕາແສງຢູ່ເກືອລໍ ເປັນຕົ້ນ ດ້ານການຍົກສູງປະສິດທິຜົນໃນການບໍລິການປະຊາຊົນ, ໃນການແກ້ໄຂບັນຫາທີ່ເກີດຂຶ້ນກັບປະຊາຊົນ, ການປັບປຸງວຽກງານ, ການແບ່ງຄວາມຮັບຜິດຊອບໃຫ້ແຕ່ລະຄົນໃນການເຮັດວຽກຢ່າງລະອຽດ, ການຊຸກຍູ້ວຽກງານຕ້ອງເອົາໃຈໃສ່ຢ່າງເອົາຈິງເອົາຈັງ, ການຈັດຕັ້ງປະຕິບັດວຽກງານໃດໜຶ່ງ ຕ້ອງເຫັນດີເຫັນພ້ອມຂອງປະຊາຊົນ, ໂດຍຖືປະຊາຊົນສຳຄັນໃນການຕັດສິນບັນຫາ, ເຮັດໃຫ້ປະຊາຊົນມີຄວາມພໍໃຈໃນການປະຕິບັດວຽກງານໃດໜຶ່ງ ແລະ ອື່ນໆ. ໃນໂອກາດນີ້, ສະຫາຍເລຂາຄະນະພັກນະຄອນຫຼວງວຽງຈັນ ກໍໄດ້ລາຍງານໃຫ້ຝ່າຍຕາແສງຊາບວ່າ ຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ກໍຄືຢູ່ນະຄອນຫຼວງວຽງຈັນ ກຳລັງປະກາດສ້າງຕັ້ງຕາແສງ ພາຍຫຼັງສຳເລັດການກະກຽມດ້ານຕ່າງໆ ໂດຍອີງຕາມກົດໝາຍຂອງການປົກຄອງທ້ອງຖິ່ນສະບັບປັບປຸງປີ 2025 ໄດ້ປັບປຸງປົກຄອງທ້ອງຖິ່ນຢູ່ລາວເປັນສາມຂັ້ນ ຄື ຂັ້ນແຂວງ, ຂັ້ນເມືອງ ແລະ ຂັ້ນຕາແສງ. ຕາແສງແມ່ນການປົກຄອງຂັ້ນລຸ່ມສຸດສຳລັບບ້ານ, ເປັນການຈັດຕັ້ງຊຸມຊົນເພື່ອຄຸ້ມຄອງບໍລິຫານພາຍໃນຊຸມຊົນ. ການສ້າງຕັ້ງຕາແສງໂດຍກຳນົດລວມທົ່ວປະເທດ 640 ຕາແສງ. ສຳລັບຢູ່ນະຄອນຫຼວງວຽງຈັນ ໄດ້ກຳນົດ 33 ຕາແສງໃນເກົ້າເມືອງ. ປັດຈຸບັນໄດ້ປະກາດແລ້ວສາມຕາແສງ ແລະ ມີແຜນຈະໃຫ້ສຳເລັດໃນເດືອນສິງຫາ 2026. ວຽກງານຕາແສງໄດ້ກະກຽມຜ່ານຫຼາຍຂະບວນການ, ຫຼາຍບາດກ້າວ, ຫຼາຍໜ້າວຽກ ແລະ ມີບາດກ້າວຕັ້ງໜ້າ, ແຕ່ວຽກງານຕາແສງເປັນວຽກງານໃໝ່, ປາສະຈາກບໍ່ໄດ້ຂໍ້ຫຍຸ້ງຍາກ ແລະ ສິ່ງທ້າທາຍ ເປັນຕົ້ນ ດ້ານບຸກຄະລາກອນ, ດ້ານສະຖານທີ່, ດ້ານນິຕິກຳ ແລະ ການສ້າງສະພາບແວດລ້ອມ, ສິ່ງເອື້ອອຳນວຍຄວາມສະດວກ ແລະ ການເຜີຍແຜ່ນິຕິກຳ. ໃນເດືອນພຶດສະພາ 2026 ຄະນະຜູ້ແທນຂັ້ນສູງນະຄອນຫຼວງວຽງຈັນ ໄດ້ເດີນທາງຢ້ຽມຢາມນະຄອນຫຼວງຮ່າໂນ້ຍ ແລະ ນະຄອນໂຮຈິມິນ ກໍໄດ້ຮັບຟັງການລາຍງານຂໍ້ມູນວ່າ ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 14 ຂອງພັກຄອມມູນິດຫວຽດນາມ ໄດ້ຮັບຮອງເອົາການປົກຄອງຂັ້ນທ້ອງຖິ່ນຢູ່ຫວຽດນາມ ຈາກສາມຂັ້ນມາເປັນສອງຂັ້ນ, ຂັ້ນແຂວງ ແລະ ຂັ້ນຕາແສງ. ການມາພົບປະກັບຕາແສງເກືອລໍໃນຄັ້ງນີ້ ໄດ້ມາແລກປ່ຽນດ້ານປະສົບການຂອງຕາແສງ ເປັນຕົ້ນ ວິທີການແກ້ໄຂການບໍລິຫານການປົກຄອງຂັ້ນຕາແສງ ແລະ ດ້ານອື່ນໆ, ເຊິ່ງບົດຮຽນປະສົບການທີ່ໄດ້ຈາກການແລກປ່ຽນໃນຄັ້ງນີ້ ຈະນຳໄປເປັນບົດຮຽນເພື່ອດັດປັບໃຫ້ເຂົ້າກັບສະພາບເງື່ອນໄຂຕົວຈິງຂອງນະຄອນຫຼວງວຽງຈັນ ໃນການບໍລິຫານ ແລະ ບໍລິການຢູ່ຂັ້ນຕາແສງໃຫ້ມີຜົນສຳເລັດເປັນກ້າວໆ. ຕໍ່ໄປເຊີນທ່ານຕິດຕາມຮັບຟັງຂ່າວຕ່າງປະເທດ. ອາຊີຕາເວັນອອກສຽງໃຕ້ເຕືອນໄພລະດັບສີແດງ, ຄວາມສ່ຽງຝຸ່ນລະອອງຂ້າມຊາຍແດນ. ໃນທ້າຍອາທິດທີ່ຜ່ານມາ, ສະຖາບັນຄົ້ນຄວ້າບັນຫາສາກົນ ໄດ້ປະກາດບົດລາຍງານກ່ຽວກັບທ່າອ່ຽງຝຸ່ນລະອອງ 2026 ໂດຍໄດ້ກ່າວເຕືອນໃນລະດັບສີແດງ ກ່ຽວກັບຄວາມສ່ຽງມົນລະພິດຝຸ່ນລະອອງຂ້າມຊາຍແດນເພີ່ມຂຶ້ນຢູ່ເຂດອາຊີຕາເວັນອອກສຽງໃຕ້ ໃນຊຸມເດືອນທີ່ຈະມາເຖິງ. ຂ່າວລະບຸວ່າ ຕາມບົດລາຍງານແລ້ວ, ລວມມີປະເທດມາເລເຊຍ, ບຣູໄນ, ອິນໂດເນເຊຍ ແລະ ສິງກະໂປ ອາດຈະປະເຊີນກັບສະພາບຝຸ່ນລະອອງຢ່າງຮ້າຍແຮງ, ໂດຍສະເພາະແມ່ນໃນໄລຍະເດືອນສິງຫາຫາເດືອນກັນຍາປີນີ້. ນີ້ຖືວ່າແມ່ນຄັ້ງທີສອງ ທີ່ສະຖາບັນຄົ້ນຄວ້າບັນຫາສາກົນ ຍົກລະດັບເຕືອນໄພສີແດງ, ນັບແຕ່ບົດລາຍງານນີ້ໄດ້ຮັບການປະກາດຄັ້ງທຳອິດເມື່ອປີ 2019 ພາຍຫຼັງຄຳເຕືອນທີ່ຄ້າຍຄືກັນເມື່ອປີ 2023. ຝຣັ່ງຢືນຢັນພົບຜູ້ຕິດເຊື້ອອີໂບລາກໍລະນີທຳອິດໃນປະເທດ. ກະຊວງສາທາລະນະສຸກຝຣັ່ງໄດ້ລາຍງານການກວດພົບຜູ້ຕິດເຊື້ອອີໂບລາກໍລະນີທຳອິດໃນປະເທດ, ໂດຍລະບຸວ່າຜູ້ຕິດເຊື້ອແມ່ນທ່ານໝໍທີ່ຫາກໍກັບມາຈາກພື້ນທີ່ທີ່ໄດ້ຮັບຜົນກະທົບຈາກພະຍາດອີໂບລາ ໃນສາທາລະນະລັດປະຊາທິປະໄຕກົງໂກ, ເຊິ່ງຄົນເຈັບໄດ້ຖືກສົ່ງໄປໂຮງໝໍພິເສດທັນທີ ແລະ ຢູ່ໃນສະພາບຄົງທີ່. ສາທາລະນະລັດປະຊາທິປະໄຕກົງໂກ ໄດ້ປະກາດການລະບາດຂອງພະຍາດອີໂບລາໃນປັດຈຸບັນ ເມື່ອວັນທີ 15 ພຶດສະພາທີ່ຜ່ານມາ, ໂດຍມີຜູ້ຕິດເຊື້ອພະຍາດໄດ້ຮັບການຢືນຢັນແລ້ວ 1,000 ກວ່າຄົນ, ລວມທັງຜູ້ເສຍຊີວິດ 200 ກວ່າຄົນ, ໂດຍອົງການອະນາໄມໂລກລະບຸວ່າ ການລະບາດໃນຄັ້ງນີ້ມີຈຳນວນຜູ້ຕິດເຊື້ອໃນເດືອນທຳອິດສູງສຸດແບບທີ່ບໍ່ເຄີຍມີມາກ່ອນ. ຕໍ່ໄປເຊີນທ່ານຮັບຟັງຂ່າວພະຍາກອນອາກາດປະຈຳວັນທີ 29 ມິຖຸນາ 2026. ບໍລິເວນຄວາມກົດດັນຕ່ຳຂອງອາກາດຮ້ອນຍັງສືບຕໍ່ປົກຄຸມຢູ່ທົ່ວທຸກພາກຂອງປະເທດລາວ ດ້ວຍກຳລັງປານກາງ, ສົມທົບກັບລົມມໍລະສຸມຕາເວັນຕົກ, ຕາເວັນຕົກສຽງໃຕ້ພັດປົກຄຸມ, ຊຶ່ງຈະເຮັດໃຫ້ອາກາດຍັງສືບຕໍ່ຮ້ອນຢູ່ຕື່ມອີກ ແລະ ຈະມີຝົນຕົກ, ຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງຢູ່ບາງທ້ອງຖິ່ນຢູ່ໃນແຕ່ລະພາກ. ສະພາບອາກາດພາກເໜືອດ້ານຕາເວັນອອກ ແຂວງຜົ້ງສາລີ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຄຸມຂອງຝົນກວມເອົາ 25%, ອຸນຫະພູມສະເລ່ຍລະຫວ່າງ 18 ຫາ 27 ອົງສາ. ແຂວງຫົວພັນ ມີຝົນຕົກເປັນບໍລິເວນກວ້າງ, ເນື້ອທີ່ປົກຄຸມຂອງຝົນກວມເອົາ 40%, ອຸນຫະພູມສະເລ່ຍລະຫວ່າງ 21 ຫາ 31 ອົງສາ. ແຂວງຊຽງຂວາງ ມີຝົນຕົກເປັນບໍລິເວນກວ້າງ, ເນື້ອທີ່ປົກຄຸມຂອງຝົນກວມເອົາ 30%, ອຸນຫະພູມສະເລ່ຍລະຫວ່າງ 21 ຫາ 29 ອົງສາ. ແຂວງອຸດົມໄຊ ມີຝົນຕົກເປັນບໍລິເວນກວ້າງ, ເນື້ອທີ່ປົກຄຸມຂອງຝົນກວມເອົາ 25%, ອຸນຫະພູມສະເລ່ຍລະຫວ່າງ 20 ຫາ 29 ອົງສາ. ແຂວງບໍ່ແກ້ວ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຄຸມຂອງຝົນກວມເອົາ 30%, ອຸນຫະພູມສະເລ່ຍລະຫວ່າງ 25 ຫາ 34 ອົງສາ. ແຂວງຫຼວງນ້ຳທາ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຄຸມຂອງຝົນກວມເອົາ 35%, ອຸນຫະພູມສະເລ່ຍລະຫວ່າງ 21 ຫາ 32 ອົງສາ. ແຂວງຫຼວງພະບາງ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຄຸມຂອງຝົນກວມເອົາ 40%, ອຸນຫະພູມສະເລ່ຍລະຫວ່າງ 25 ຫາ 36 ອົງສາ. ແຂວງໄຊຍະບູລີ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຄຸມຂອງຝົນກວມເອົາ 30%, ອຸນຫະພູມສະເລ່ຍລະຫວ່າງ 25 ຫາ 35 ອົງສາ. ສຳລັບນະຄອນຫຼວງວຽງຈັນ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຄຸມຂອງຝົນກວມເອົາ 40%, ອຸນຫະພູມສະເລ່ຍລະຫວ່າງ 26 ຫາ 36 ອົງສາ. ພາກກາງ ແຂວງໄຊສົມບູນ ມີຝົນຕົກເປັນບໍລິເວນກວ້າງ, ເນື້ອທີ່ປົກຄຸມຂອງຝົນກວມເອົາ 40%, ອຸນຫະພູມສະເລ່ຍລະຫວ່າງ 25 ຫາ 33 ອົງສາ. ແຂວງວຽງຈັນ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຄຸມຂອງຝົນກວມເອົາ 45%, ອຸນຫະພູມສະເລ່ຍລະຫວ່າງ 25 ຫາ 35 ອົງສາ. ແຂວງບໍລິຄຳໄຊ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຄຸມຂອງຝົນກວມເອົາ 45%, ອຸນຫະພູມສະເລ່ຍລະຫວ່າງ 25 ຫາ 35 ອົງສາ. ແຂວງຄຳມ່ວນ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຄຸມຂອງຝົນກວມເອົາ 35%, ອຸນຫະພູມສະເລ່ຍລະຫວ່າງ 25 ຫາ 35 ອົງສາ. ແຂວງສະຫວັນນະເຂດ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຄຸມຂອງຝົນກວມເອົາ 40%, ອຸນຫະພູມສະເລ່ຍລະຫວ່າງ 24 ຫາ 35 ອົງສາ. ພາກໃຕ້ ແຂວງຈຳປາສັກ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຄຸມຂອງຝົນກວມເອົາ 30%, ອຸນຫະພູມສະເລ່ຍລະຫວ່າງ 18 ຫາ 35 ອົງສາ. ແຂວງສາລະວັນ ມີຝົນຕົກໃນລະດັບຄ່ອຍ, ເນື້ອທີ່ປົກຄຸມຂອງຝົນກວມເອົາ 35%, ອຸນຫະພູມສະເລ່ຍລະຫວ່າງ 24 ຫາ 34 ອົງສາ. ແຂວງເຊກອງ ມີຝົນຕົກເປັນບາງບ່ອນ, ເນື້ອທີ່ປົກຄຸມຂອງຝົນກວມເອົາ 30%, ອຸນຫະພູມສະເລ່ຍລະຫວ່າງ 19 ຫາ 32 ອົງສາ. ແຂວງອັດຕະປື ມີຝົນຕົກເປັນບາງບ່ອນ, ເນື້ອທີ່ປົກຄຸມຂອງຝົນກວມເອົາ 35%, ອຸນຫະພູມສະເລ່ຍລະຫວ່າງ 25 ຫາ 35 ອົງສາ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວນະຄອນຫຼວງວຽງຈັນສຳລັບພາກນີ້ໄດ້ສິ້ນສຸດພຽງເທົ່ານີ້. ແສງຄຳ ຈັນທະວົງ ພ້ອມດ້ວຍ ອຸໄລວັນ ແສງພະຈັນ ອ່ານ. ສະບາຍດີ. ນາງເອີຍນາງ, ມາເບິ່ງນີ້ດູລູກ, ໃນໄຫນ້ຳນີ້ຄືຍັງມີໜອນນ້ຳຢູ່, ລູກບໍ່ໄດ້ລ້າງໄຫນ້ຳຫວາ? ລູກກໍລ້າງທຸກໆອາທິດຢູ່ເດ້ແມ່. ລ້າງທຸກໆອາທິດ, ມັນຄືຍັງມີໜອນນ້ຳຢູ່ຊັ້ນ, ແມ່ນລູກລ້າງຈັ່ງໃດ? ກະຊິລ້າງຈັ່ງໃດ? ກະຖອກນ້ຳເກົ່າຖິ້ມ, ລະເປີດນ້ຳໃໝ່ໃສ່ໂລດແຫຼະ, ລະກະປິດຝາໄວ້, ກະເທົ່າຫັ້ນລະເນາະ. ບໍ່ໄດ້ແນວນັ້ນນາ. ການປ່ຽນນ້ຳແຕ່ລະຄັ້ງລູກຕ້ອງລ້າງ, ພັດຖູທາງໃນພ້ອມ, ເອົາກາບພ້າວ, ໃຍໝາກບວບ ຫຼື ຜ້າຂາດທີ່ແມ່ເຮັດໄວ້ຫັ້ນນາ ມາຖູດ້ານໃນຂອງໄຫ ເພື່ອບໍ່ໃຫ້ມີໄຂ່ຍຸງລາຍຕິດຢູ່ດ້ານໃນຂອງໄຫໃດ໋. ໂອ້ ລ້າງຄັກປານນັ້ນພຸ້ນຫວາ? ຄັນຊັ້ນລູກຊິລ້າງໃໝ່ດອກ. ແມ່ນແລ້ວ, ການພັດຖູດ້ານໃນຂອງພາຊະນະເກັບນ້ຳ ກໍເພື່ອຮັບປະກັນບໍ່ໃຫ້ມີໄຂ່ຍຸງລາຍຫຼົງເຫຼືອຢູ່. ເພາະຖ້າຍັງມີໄຂ່ຄ້າງຢູ່, ເວລາໄຂ່ຖືກນ້ຳ, ມັນກໍຈະກາຍເປັນໜອນນ້ຳ ແລະ ກາຍເປັນຍຸງລາຍ. ບໍ່ມີໜອນນ້ຳ, ບໍ່ມີຍຸງລາຍ, ບໍ່ມີໄຂ່ຍຸງລາຍ. ດ້ວຍຄວາມຫ່ວງໃຍຈາກສູນຂ່າວສານການແພດສຸຂະສຶກສາ, ກະຊວງສາທາລະນະສຸກ.